ອີດາ ມື້ນີ້ມຶງແຕ່ງໜ້າມາຢູ່ອະ? ເອີ ເປັນຫຍັງ? ຕາຍ ກູລະອີກຈັກໜ້ອຍນະ ສິວຊິຜຸດອອກມາລະເດ. ໂອ້ຍ ມຶງກະ ນິກກີ້ ມື້ອື່ນນະ ກໍເປັນວັນຄົບຮອບຂອງກູກັບແຟນແລ້ວເດ້ຫັ້ນສ່ຽວ. ເອີ ກໍດີໃຈນຳມຶງ ບໍ່ເຄີຍເຫັນສູຜິດກັນຈັກເທື່ອ. ຊິມີໄດ້ຈັ່ງໃດເນາະ ແນວແຟນກູນະເປັນຜູ້ຊາຍທີ່ໂຄດແສນດີເລີຍ ເປັນສຸພາບບຸລຸດ ມືນະບໍ່ໄດ້ໄວຄືຜູ້ຊາຍຄົນອື່ນ ແຖມໄປເລາະຫ້າງນະ ເອົາຍາດກູຖືກະເປົາຢູ່ເດ້ຫັ້ນນະ. ກູວ່ານະ ມັນບໍ່ເຄີຍນອກໃຈກູດອກ. ກູຍັງຈື່ຄຳເວົ້າຕອນນັ້ນທີ່ມັນເວົ້ານຳກູໄດ້ຢູ່ເລີຍ. ເຈົ້າຮູ້ບໍ່ ເຈົ້າເປັນຜູ້ຍິງຄົນທຳອິດ ແລະ ກໍຄົນດຽວທີ່ຂ້ອຍເຄີຍມີ. ຈະແມ່ນມຶງໂຣແມນຕິກເນາະ. ແລ້ວມຶງຊິເຊື່ອໃຈມັນໄດ້ແນວໃດລະ? ຕອນນັ້ນກູລັກເປີດເບິ່ງໂທລະສັບມັນນະ ໃນແອັບນະບໍ່ໄດ້ແຊັດບໍ່ໄດ້ໂທກັບຜູ້ສາວຄົນໃດເລີຍໃດ໋. ຢູ່ໃນເຟສບຸກນະ ຜູ້ຍິງມາແອັດນະ ມັນຍັງບໍ່ຮັບ. ເວລາຖ່າຍຮູບແຕ່ລະເທື່ອນະ ກໍບໍ່ເຄີຍຖ່າຍຮູບກັບຜູ້ຍິງອີກ. ກູວ່າໝັ້ນໃຈແລ້ວ ຜູ້ຊາຍຄົນນີ້ນະ ພໍ່ຂອງບັກຄຳແຫຼຊົວ. ແຕ່ມື້ນີ້ມັນຄືບໍ່ມານຳມຶງ? ມັນບອກວ່າໄປວຽກນອກກັບລູກຄ້າ. ອີດາ ບໍ່ແມ່ນແຟນມຶງຫວານະ ມັນມານຳໃຜ? ໃສ? ເຮີ້ຍ ຕົວະກູໄປກັບລູກຄ້າ. ໂอ๊ຍ ແຕ່ກະຢ່າ ມັນຕົວະກະຢ່າ ມັນກໍບໍ່ເຄີຍນອກໃຈກູ. ນີ້ຖ້າເປັນຜູ້ຊາຍຄົນອື່ນນະ ຄວງຜູ້ສາວມາແລ້ວໄດ໋ຫັ້ນ. ດີທີ່ເປັນແຟນກູ. ແຕ່ກູວ່າມັນແປກໆໃດ໋. ມຶງຖ້າຢູ່ນີ້ ດຽວກູໄປຫາແຟນກູກ່ອນ. ທີ່ຮັກ ໃສວ່າໄປວຽກ? ອັນນີ້ລູກຄ້າຫວາ? ສະບາຍດີ. ດອມ ຜູ້ນີ້ໃຜນະ ຄືເປັນວ່າທີ່ຮັກຊັ້ນນະ? ອ້າວ ກໍແຟນຂ້ອຍ ຊິເອີ້ນແນວໃດ? ແລ້ວເຈົ້າວ່າຈັ່ງຊີ້ໝາຍຄວາມແນວໃດ? ຂ້ອຍກໍເປັນແຟນຕ້ອມຄືກັນ. ຕ້ອມ ແນວໃດນີ້? ເອີ ອັນນີ້ກໍແຟນຕ້ອມຄືກັນ. ຂໍໂທດເດີທີ່ຕ້ອງປິດບັງດາຕະຫຼອດມານະ. ອ້າວ ເປັນຫຍັງເຈົ້າເຮັດຈັ່ງຊີ້ກັບຂ້ອຍ? ໃສວ່າຂ້ອຍເປັນຜູ້ຍິງຄົນດຽວຂອງເຈົ້າ. ເອີ ກໍແມ່ນຜູ້ຍິງຄົນດຽວຫັ້ນ ແຕ່ວ່າທີ່ເຫຼືອແມ່ນຜູ້ຊາຍໝົດ. ທຳອິດນະ ຂ້ອຍກໍກັບຕົວກັບໃຈມາຮັກຜູ້ຍິງຄືເຈົ້ານີ້ແຫຼະ ເປັນຜູ້ຍິງຄົນແລກເລີຍແຫຼະ. ແຕ່ວ່າຢູ່ໄປຢູ່ມາ ຄົບກັບເຈົ້າ ຄົບໄປຄົບມານະ ເຈົ້າກໍບໍ່ດູແລຕົວເອງ ປະຕົວເອງ ຈັກສິວຈັກຝ້າຂຶ້ນໜ້າ ໜ້າກໍໂຊມ ໂຊມໄປທຸກມື້ທຸກມື້. ໂອ້ ຈັ່ງຊີ້ນະ ຂ້ອຍກັບໃຈມາຮັກຜູ້ຊາຍທີ່ມັນດູແລຕົວເອງແບບຊີ້ດີກວ່ານະ. ເນາະ. ກີ້ ແຟນກູເປັນເກ ມັນຫັກອົກກູ. ເຫັນບໍ່ ມັນເວົ້າຄືກູເລີຍ. ດຽວນີ້ນະ ໜ້າມຶງຢາກໂຊມໆ ແລ້ວກໍສິວກໍຂຶ້ນອີກ. ກູວ່າມຶງນະຕ້ອງຫາແນວມາໃຊ້ແລ້ວແຫຼະ. ແລ້ວກູຕ້ອງເຮັດຈັ່ງໃດ? ນີ້ ສະບູພີຕ້າ ເປັນສະບູທີ່ສະກັດມາຈາກໄຂ່ປາແຊລມອນ ຊ່ວຍຊຳລະລ້າງຄວາມມັນ ແລະ ສິ່ງສົກກະປົກ ແຖມຍັງລ້າງເຄື່ອງສຳອາງໄດ້ດີອີກ. ສິວອຸດຕັນ ສິວສ້ຽນນະ ຫຼຸດອອກແບບງ່າຍໆເລີຍມຶງ. ຄັກຈົນຖືກເລກອີກ. ໃຊ້ແລ້ວຮັບຮອງແຟນມຶງກັບຄືນມາຮັກມຶງແນ່ນອນ. ຂຽວເອົາມາ ກູຊິໃຊ້. ຕອນນີ້ນະ ກູໂຄດອາຍເລີຍ. ເສຍແຟນໃຜບໍ່ເສຍ ມາເສຍໃຫ້ເກ. ໂອ້ຍ.